ະບາຍດີເພື່ອນໆ ພົບກັນອີກແລ້ວກັບໂຄງການ 800 ລ້ານຂອງເຮົາມື້ນີ້ເນາະ ແອັບຊື້ເລກສາຍຟຣີກອກໆນັ້ນເອງ. ພຽງແຕ່ສະໝັກແລ້ວກະລົງທະບຽນສຳເລັດ ຮັບໄປເລີຍ 10,000 ກີບຟຣີໆເນາະ ແລ້ວກະເອົາໄປຊື້ເລກໄດ້ເລີຍເນາະ. ເຊິ່ງມື້ນີ້ແອັດຈະບໍ່ໄດ້ພາມາຊື້ເລກແຕ່ຢ່າງໃດ ແຕ່ຈະພາມາບອກວິທີການຖອນເງິນອອກຈາກແອັບກອກໆ ຫຼັງຈາກທີ່ເຮົາມີລາຍໄດ້ຢູ່ໃນແອັບກອກໆເປັນທີ່ຮຽບຮ້ອຍເນາະ. ເຊິ່ງເງິນລາຍໄດ້ໂຕນີ້ເຮົາໄດ້ມາຈາກໃສ? ເຮົາໄດ້ມາຈາກເພື່ອນສະໝັກແອັບກອກໆນຳເຮົາຊື້ເລກ ເຮົາກໍຈະໄດ້ຮັບເປີເຊັນສ່ວນຕ່າງໂຕນີ້ເນາະ ເຊິ່ງເປີເຊັນໂຕນີ້ຈະເປັນເງິນທີ່ວ່າມອບເຂົ້າມາໃຫ້ກັບເຮົານັ້ນເອງ. ມື້ນີ້ແອັດກໍມີເງິນຢູ່ໃນບັນຊີຢູ່ທີ່ 5,640 ກີບເນາະ ເຊິ່ງແອັດຈະບອກວິທີການຖອນເງິນຢູ່ໃນນີ້ວ່າມັນຖອນແບບໃດ. ຖ້າວ່າທຸກຄົນຍັງບໍ່ຮູ້ກະສາມາດເບິ່ງລາຍລະອຽດການຖອນຕາມຂັ້ນຕອນໂຕນີ້ໄດ້ເລີຍເນາະ. ໂອເຄ ເຮົາໄປເບິ່ງວິທີການຖອນກັນເລີຍ. ກ່ອນອື່ນກະໃຫ້ເຮົານີ້ໄປໂຫຼດແອັບໂຕນີ້ມາກ່ອນເນາະ. ແອັບນີ້ມີຊື່ວ່າ IB Cool ຫຼືທຸກຄົນກະໜ້າຈະຄຸ້ນຊື່ອີກຊື່ໜຶ່ງກໍຄືທະນາຄານອິນໂດຈີນນັ້ນເອງນະ. ໃຫ້ທຸກຄົນໄປໂຫຼດໂຕນີ້ມາໄວ້ໃນໂທລະສັບເປັນທີ່ຮຽບຮ້ອຍ ສາມາດໂຫຼດໄດ້ທັງ Android ແລ້ວກະ iOS ຄືກັນເນາະ. ຫຼັງຈາກໂຫຼດມາເປັນທີ່ຮຽບຮ້ອຍແລ້ວ ໃຫ້ເຮົາຄລິກເຂົ້າໄປທີ່ແອັບ iCool Bank ຈາກນັ້ນລໍຖ້າເນາະ ມັນກໍຈະເດ້ງໜ້າໂຕນີ້ຂຶ້ນມາ. ເຮົາກົດ Allow ຄລິກເຂົ້າໄປອີກເທື່ອໜຶ່ງ ຄລິກເຂົ້າໄປໝ່ອງດ້ານເທິງຊ້າຍມື ເລືອກເປັນພາສາລາວ Select ໂອເຄ ຈາກນັ້ນເລື່ອນລົງໄປລຸ່ມ ເຫັນໜ້ານີ້ໃຫ້ເຮົາກົດຕິກເຂົ້າໄປ ແລ້ວກໍກົດດຳເນີນການຕໍ່. ຢູ່ໜ້ານີ້ໃຫ້ເຮົາເລືອກເປັນຄ້າໃໝ່ ດ້ານຂວາມື ຕິກ ຈາກນັ້ນກົດຕໍ່ໄປ. ໃນໜ້ານີ້ໃຫ້ເຮົາຄລິກໝ່ອງປະເພດລູກຄ້າ ເລືອກເປັນລາວ ແລ້ວກົດໂອເຄ. ໜ້ານີ້ໃຫ້ເຮົາໃສ່ເປັນເບີໂທ ເບີໂທທີ່ເຮົາຈະໃສ່ລົງທະບຽນ ໃສ່ເບີໃດກໍໄດ້ເນາະ ໃຫ້ເຮົາກົດເຂົ້າໄປ ກົດດຳເນີນການ ແລ້ວລໍຖ້າມັນຈະສົ່ງລະຫັດ OTP ມາທາງຂໍ້ຄວາມຂອງເຮົາ. ເຮົາກໍຈະເອົາລະຫັດຂໍ້ຄວາມໂຕນັ້ນມາປ້ອນໃສ່ລະຫັດ OTP ໂຕນີ້ເນາະ. ເຊິ່ງໃນການປ້ອນໂຕນີ້ ເຮົາຕ້ອງປ້ອນຕາມເວລາມັນກຳນົດ ມັນຈະນັບເວລາເນາະ ແລ້ວເຮົາກໍຈະປ້ອນເລກແນະນຳ ເຊິ່ງເລກແນະນຳແອັດຈະຂຶ້ນໄວ້ໃຫ້ຢູ່ນີ້ ແລ້ວເອົາເລກແນະນຳໂຕນີ້ໃສ່ ແລ້ວຈຶ່ງກົດດຳເນີນການຕໍ່ເລີຍ. ແລ້ວມັນຈະເດ້ງເຂົ້າມາທີ່ໜ້ານີ້ ກໍໃຫ້ເຮົານີ້ຕັ້ງລະຫັດ PIN ເຂົ້າສູ່ລະບົບ. ເມື່ອຕັ້ງສຳເລັດແລ້ວ ກໍໃຫ້ເຮົາກົດເຂົ້າສູ່ລະບົບອີກຄັ້ງໜຶ່ງ. ຫຼັງຈາກນັ້ນມັນຈະເດ້ງມາທີ່ໜ້ານີ້ ໃຫ້ເຮົານີ້ສະແກນໄດ້ດ້ວຍນິ້ວມື ຫຼື ໃບໜ້າຂອງເຮົາ. ເຮົາກໍມີແຕ່ກົດຕົກລົງ. ຄືໂຕນີ້ແອັດຈະສະແກນດ້ວຍນິ້ວມື ແອັດກໍກົດໄປທີ່ນິ້ວມື ສະແກນດ້ວຍນິ້ວມື ແລ້ວເຮົາກໍມາປ້ອນເລກ PIN ທີ່ເຮົາຕັ້ງໄປເມື່ອກີ້ເນາະ ໃສ່ຕາມນີ້. ມັນຈະເດ້ງເຂົ້າມາທີ່ໜ້ານີ້ ກໍໃຫ້ເຮົາຄລິກເລືອກເຂົ້າໄປທີ່ດ້ານເທິງເນາະ ຄລິກເຂົ້າໄປ ຍັງບໍ່ທັນມີບັນຊີ ຄລິກເຂົ້າໄປ ຕົກລົງ. ສຳລັບໜ້າແລກໂຕນີ້ແມ່ນໃຫ້ເຮົານີ້ຖ່າຍຮູບເຮົາພ້ອມບັດປະຈຳໂຕໃນໂຕນີ້ ເພື່ອຈະທຳການຢືນຢັນຕົວຕົນ. ແລ້ວຂັ້ນຕອນທີສອງກໍໃຫ້ເຮົານີ້ຖ່າຍບັດປະຈຳໂຕຂອງເຮົາ. ເຮົານີ້ຖ່າຍຮູບບັດປະຈຳໂຕຂອງເຮົາໃຫ້ເສັດເປັນທີ່ຮຽບຮ້ອຍ ໃຫ້ເຂົ້າຕາມກອບທີ່ເຂົາກຳນົດໄວ້. ເມື່ອເຮົາຖ່າຍຄົບທັງສອງຢ່າງແລ້ວ ກໍໃຫ້ເຮົານີ້ກົດສົ່ງ. ຫຼັງຈາກນັ້ນມັນກໍຈະເດ້ງເຂົ້າໄປທີ່ໜ້າຫຼັກຂອງເຮົາອີກເທື່ອໜຶ່ງ. ໃນລະຫວ່າງນີ້ແມ່ນໃຫ້ເຮົາລໍຖ້າ ມັນຈະຂຽນວ່າກຳລັງທຳການກວດສອບຢູ່ເນາະ ຈະໃຊ້ເວລາຢູ່ປະມານ 1 ຫາ 10 ນາທີກໍສຳເລັດ. ສຳເລັດແລ້ວມັນຈະຂຶ້ນໝາຍຕິກແບບນີ້ ຈະຂຽນວ່າຢັ້ງຢືນສຳເລັດແລ້ວ ກໍຖືວ່າເປັນອັນສຳເລັດເນາະ. ຖ້າວ່າມັນຂຶ້ນມາແບບນີ້ແລ້ວ ເຮົາກໍສາມາດໃຊ້ງານໄດ້ປົກກະຕິແລ້ວເນາະ. ສຳລັບເມນູຕ່າງໆຢູ່ໃນນີ້ ບໍ່ວ່າຈະເປັນການໂອນເຂົ້າໂອນອອກອີ່ຫຍັງຕ່າງໆ ຫຼືວ່າກິດຈະກຳຕ່າງໆຢູ່ໃນເມນູໂຕນີ້ຂອງທະນາຄານນີ້ ກໍສາມາດໃຊ້ໄດ້ຕາມປົກກະຕິແລ້ວເນາະ. ເມື່ອທຸກຢ່າງຄົບເສັດສົມບູນ ມີແຕ່ໄປທຳການໂອນເງິນ. ແຕ່ກ່ອນເຮົາຈະໂອນ ເຮົາກໍຕ້ອງໄປເຂົ້າໝ່ອງກະເປົາສະຕັງອັນນີ້ກ່ອນ ເພື່ອທີ່ວ່າເຮົາຈະເບິ່ງວ່າເຮົາມີເງິນຢູ່ໃນນີ້ເທົ່າໃດ. ຊຶ່ງແອັດມີຕອນນີ້ຢູ່ທີ່ 5,640 ກີບ. ໃນການໂອນເງິນ ເຮົາສາມາດເລືອກໄດ້ວ່າເຮົາຢາກຈະໂອນແບບໃດ ແບບໃສ່ຕົວເລກ ຫຼື ແບບຜ່ານ QR code ແບບສະແກນ QR code ເລີຍນີ້ ເຮົາສາມາດເລືອກໄດ້ເນາະ. ສຳລັບວິທີການໂອນ ເຮົາຈະໂອນແບບໃສ່ເລກບັນຊີ ໃຫ້ເຮົາຄລິກເຂົ້າມາໝ່ອງນີ້ ແລ້ວໃຫ້ເຮົາຄລິກໄປໝ່ອງຂວາມືດ້ານເທິງໜ້ອຍໜຶ່ງ ມັນຈະຂຽນວ່າກະເປົາເງິນບັນຊີເນາະ. ໂຕນີ້ໃຫ້ເຮົາຄລິກເຂົ້າໄປໝ່ອງນີ້ ແລ້ວໃຫ້ເຮົາມາເລືອກໃສ່ໝ່ອງກະລຸນາເລືອກນີ້ ໃຫ້ເຮົາຄລິກເຂົ້າໄປ. ຈາກນັ້ນມັນຈະເດ້ງຂຶ້ນມາໜ້ານີ້ ໃຫ້ເຮົາກົດຕົກລົງ ແລ້ວໃຫ້ເຮົາຄລິກເຂົ້າໝ່ອງຄຳວ່າເພີ່ມໃໝ່ນະ ເພາະວ່າເຮົາຍັງບໍ່ທັນມີບັນຊີ ໃຫ້ເຮົາກົດເພີ່ມໃໝ່ ແລ້ວເຮົາກໍປ້ອນເລກບັນຊີ ຕ້ອງການຈະໂອນໄປບັນຊີໃດ ເຮົາກໍປ້ອນເລກໂຕນັ້ນໃສ່ເນາະ. ເຮົາກໍປ້ອນສະຕາມນີ້. ເມື່ອປ້ອນເສັດເປັນທີ່ຮຽບຮ້ອຍ ເຮົາກໍມີແຕ່ກົດໝ່ອງກວດສອບບັນຊີໄດ້ເລີຍ ແລ້ວກໍຈະເດ້ງໄປທີ່ໜ້າການໂອນ ໃຫ້ເຮົາກົດຕາມນັ້ນເນາະ ກໍຖືວ່າເປັນອັນສຳເລັດ. ສຳລັບການໂອນຄັ້ງນີ້ ແອດຈະເລືອກໂອນຜ່ານ QR code ເອົາເນາະ ໂດຍການກົດເຂົ້າໝ່ອງຄຳວ່າ Coupay ເລືອກເອົາ QR code ທີ່ເຮົາຕ້ອງການຈະໂອນໄປບັນຊີ. ຄືໂຕນີ້ແອດຈະເລືອກເປັນບັນຊີ BCL One ເນາະ ແອດຈະເລືອກໄປ BCL One. ໜ້າການໂອນນີ້ໃຫ້ເຮົາລະບຸຈຳນວນເງິນທີ່ເຮົາຕ້ອງການໂອນ ຄືແອດມີຢູ່ 5,640 ເນາະ ແຕ່ວ່າບັດໂອນເຮົາຈະຕ້ອງໄດ້ໂອນຢູ່ທີ່ 4,640 ເນາະ ເພາະວ່າການໂອນຂ້າມທະນາຄານມັນຈະຕັດຢູ່ທີ່ 1,000 ກີບ. ຫຼັງຈາກທີ່ເຮົາກົດຕົວເລກຄົບເປັນທີ່ຮຽບຮ້ອຍວ່າເຮົາຈະໂອນເທົ່ານີ້ ເຮົາກໍມີແຕ່ກົດຢືນຢັນເຂົ້າໄປ ກໍຈະເດ້ງຂຶ້ນມາໜ້ານີ້ອີກເທື່ອໜຶ່ງ ກໍຖືວ່າເປັນອັນສຳເລັດ ຖືວ່າສຳເລັດສົມບູນເນາະ ສຳລັບວິທີການໂອນເງິນອອກຈາກແອັບກອກໆ ຫຼືວ່າແອັບຊື້ເລກຂອງເຮົາໂຕນີ້ເນາະ ຜ່ານທະນາຄານອິນໂດຈີນໂຕນີ້ ກໍຖືວ່າເປັນອັນສຳເລັດ. ແລະ ອັນນີ້ກໍຄືວິທີການໂອນເງິນອອກຈາກແອັບກອກໆ ຜ່ານບັນຊີທະນາຄານ ຫຼືວ່າທະນາຄານອິນໂດຈີນນັ້ນເອງເນາະ. ສຳລັບຄົນທີ່ບໍ່ຮູ້ ຢາກຈະໂອນເງິນອອກແຕ່ບໍ່ຮູ້ວິທີ ຄລິບນີ້ ເຊບຄລິບນີ້ໄວ້ໄດ້ເລີຍເນາະ. ໂອເຄ ຄລິບວິດີໂອນີ້ກໍຈົບພຽງເທົ່ານີ້. ມັກກົດໄລ ຖືກໃຈ ກົດແຊ ກົດກະດິ່ງໄວ້ແດ່ເດີທຸກຄົນເນາະ ເພື່ອໄດ້ຮັບຂໍ້ມູນແຈ້ງເຕືອນອີກໃໝ່ໆ. ນີ້ຈົບໄວ້ພຽງເທົ່ານີ້ ໄວ້ເຈີກັນຄລິບຕໍ່ໄປ.